ຂໍຕ້ອນຮັບເຂົ້າສູ່ຊ່ອງຄາລະວາດສັນເລີດ. ມື້ນີ້ເຮົາຊິມາສຳພາດນັກທຸລະກິດໜຸ່ມ, ເປັນຄົນໜຸ່ມລຸ້ນໃໝ່ໄຟແຮງ, ຊື່ວ່າໂອລາ. ເພິ່ນກໍເປັນອິນຟລູເອັນເຊີຄົນໜຶ່ງ. ບໍລິສັດຫຍັງໂອລາ? ສົມເພັດຈະເລີນຊັບກໍ່ສ້າງເນາະ, ອອກແບບຄົບວົງຈອນ ທົ່ວປະເທດ. ທົ່ວປະເທດເລີຍບໍ່? ທົ່ວປະເທດເລີຍນະ. ມີລູກຄ້າຢູ່ໃສເຮົາກໍໄປໄດ້ເບິດເນາະ. ເຮົາໄປບໍ່ໄດ້ກໍມີອ້າຍນ້ອງວິຊາການໄປເບິ່ງແທນເນາະ. ເນາະ. ສະຫຼຸບແລ້ວ ໂຄງການຕ່າງໆຂອງ ທັງທີ່ເປັນຂອງລັດ ຂອງເອກະຊົນ ຂອງຫຍັງກໍຮັບໄດ້ໝົດ? ຮັບໄດ້ເບິດເຈົ້າ. ທົ່ວປະເທດເລີຍ? ທົ່ວປະເທດເລີຍເຈົ້າ. ໄປ ຊຶ່ງມື້ນີ້ມາຂໍຢ້ຽມເບິ່ງໂຄງການຂອງເພິ່ນ. ໂຕນີ້ເປັນບ້ານພັກສ່ວນຕົວ. ເຈົ້າ. ໂຕນີ້ຈະເປັນອອບຟິດເນາະ. ສະຖານທີ່ແມ່ນ ເຈົ້າ ຢູ່ບ້ານວຽງຄຳເນາະ, ເມືອງສີໂຄດເນາະ. ເມືອງສີໂຄດ ນະຄອນຫຼວງວຽງຈັນ. ເຈົ້າ. ນີ້ຈະເປັນ ເພາະມັກຢູ່ທຳມະຊາດແດ່ນະ. ພາເລາະເບິ່ງເລີຍ. ພາເລາະເບິ່ງ. ນີ້ຂຶ້ນຂັ້ນໄດເນາະ. ດີໆ ຕົກຕາຍແລ້ວເດ້. ອັນຕະລາຍເດ້ ສູງໄດ້ 6 ແມັດເດ້. ໂຕນີ້ຈະເປັນຊັ້ນສອງ. ແມ່ນລະ ໂຕນີ້ຈະເປັນຊັ້ນສອງ. ເຮົາຈະເນັ້ນຫ້ອງນອນຫຼາຍໜ້ອຍໜຶ່ງ. ໂຕນີ້ກໍຈະເປັນຫ້ອງນອນນີ້ເດ້ ຫ້ອງນອນເຈົ້າບ້ານບໍ່ນີ້? ໂຕນີ້ຫ້ອງນອນລູກສາວເນາະ ໂຕນີ້ເນາະ. ຫ້ອງນອນລູກສາວ. ແມ່ນ ກວ້າງໆ ກວ້າງໆ ຫຼາຍ ນ້ອຍຫຼັງໜຶ່ງ. ກວ້າງໜ້ອຍໜຶ່ງ ເພາະວ່າເນັ້ນແບບວ່າເດັກນ້ອຍຍຸກໃໝ່ນີ້ ເພື່ອເພິ່ນໄລຟ໌ສະໄຕລ໌ຢາກແຕ່ງແບບໃດກໍໄດ້. ແມ່ນ ເນາະ ແມ່ນ ຫ້ອງແຕ່ງໜ້າບໍ່ ເພິ່ນມີຄວາມສ່ວນຕົວຫຼາຍເນາະ. ອັນນີ້ຈະເປັນບ່ອນ ສະຖານທີ່ທີ່ກວ້າງໃຫຍ່ຫຼາຍ. ໂຕນີ້ຈະເປັນບ່ອນນັ່ງກິນກາເຟຕອນເຊົ້າຊັ້ນສອງ ໂຕນີ້ເຮັດເປັນໂຊນອອກມາເນາະ. ຕົວຂ້າງໃນຈະເປັນຮ້ານພະເນາະ. ໂອ້ ຖືວ່າໂອລານີ້ກໍເປັນຄົນພຸດເນາະ ແຕ່ວ່າ ແມ່ນ ເປັນຄົນພຸດທີ່ວ່າມັກເຮັດບຸນເຮັດສິນ ຖືວ່າເປັນ ເຈົ້າ ຄາລະວາດຊັ້ນເລີດຜູ້ໜຶ່ງ. ສາທຸ. ເຮົາຖືກສອນມາຈັ່ງຊີ້ເດ້. ແມ່ນແລ້ວ. ເຮັດແດ່ຫາແດ່ ກິນແດ່ທານແດ່. ອັນນີ້ເປັນຫ້ອງນອນເຮົາເນາະ. ຫ້ອງນອນ ແຕ່ໃຫຍ່ໜ້ອຍໜຶ່ງ ເປືອງແອໜ້ອຍໜຶ່ງນະ. ຄືວ່າເນາະ ເຮັດບ້ານນີ້ ເຮັດໃຫ້ຜູ້ຢູ່ນີ້ຕ້ອງສະບາຍກ່ອນ ຈຶ່ງຄ່ອຍເຮັດນະ. ອັນນີ້ຈະເປັນຫ້ອງແຕ່ງໜ້າ ອັນນີ້ຫ້ອງຂອງນາງເມຍ ໄວ້ເຄື່ອງໄວ້ຫຍັງ. ອັນນີ້ຫ້ອງນ້ຳ ນ້ຳ ສາມຫ້ອງແຖວເລີຍ. ໂອ້ໂຫ ຜູ້ຊົມ ເບິ່ງຫ້ອງນ້ຳເພິ່ນ ຂ້ອຍຄິດວ່າ ມີຫ້ອງນ້ຳເນາະ. ສ່ຳຖ້າທຽບໃສ່ວ່າຢູ່ອັນນ່າ ແຄມທາງໃຫຍ່ນີ້ ຫ້ອງແຖວຫ້ອງໜຶ່ງ ຫ້ອງແຖວຫ້ອງໜຶ່ງເນາະ. ນີ້ຄືຫ້ອງນ້ຳ ນີ້ຄືຫ້ອງນ້ຳ. ຕົວນີ້ຈະມີໂຊນອອກມາຢ່າງນີ້ເນາະ ເປັນອັນນັ່ງຊົມທຳມະຊາດເນາະ. ເຮົາເປັນຜູ້ໜຶ່ງທີ່ມັກທຳມະຊາດຫຼາຍເນາະ ໄດ້ຊົມທຳມະຊາດໜອງ ປ່າໄມ້ສັກນີ້ ເຮົາມັກຢູ່ບ່ອນນີ້ແຫຼະ ຈຶ່ງຄ່ອຍປຸກ. ຕົວນີ້ດ້ານຫຼັງເນາະ ຕົວນີ້ໄວ້ນັ່ງຊຸມອ້າຍນ້ອງເຊັດ. ໂຊນນີ້ນີ້ຈະເປັນບ່ອນຕາກອາກາດໃຊ່ບໍ່? ນັ້ນແຫຼະ ຫຼືວ່າຈັ່ງໃດ? ເປັນບ່ອນຕື່ນເຊົ້າມານັ່ງກິນກາເຟຊົມອັນນ່າ ທິວທັດທຳມະຊາດຕອນເຊົ້າ ແລ້ວກໍຕອນແລງກໍສັງສັນອ້າຍນ້ອງເດ້ ຄືພວກອ້າຍມາຢາມ. ແລ້ວບ່ອນນີ້ມັນກໍນັ້ນແທ້ເດ້ເນາະ. ເຈົ້າ ທຳ ມະຊາດ ມັນໄດ້ໂອໂຊນແບບສົດໆ ທຳມະຊາດເລີຍ ອັນນະ. ຖືວ່າເປັນບ່ອນທີ່ວ່າປະຕິບັດທຳກໍໄດ້ເລີຍນີ້ນະ. ແມ່ນ ເພາະວ່າເຈົ້າມານັ່ງສະມາທິຢູ່ນີ້ກໍໄດ້. ດາດຟ້າເພິ່ນກໍນັ່ງໄດ້ເດ້. ເຂົາເທຄອນກຣີດໄວ້ ເຮັດລະອຽດກວ່ານີ້. ເປັນຄົນໜຶ່ງທີ່ມັກຢູ່ກັບທຳມະຊາດ ມັກນັ່ງສະມາທິ ມັກເດີນຈົງກົມ. ແມ່ນ ຕ້ອງມາຢາມນ້ອງຕະຫຼອດ. ກັບກາເຟຕອນເຊົ້າ. ແມ່ນ ຊິພາມາດຣິບກາເຟຢູ່ນີ້ເນາະ. ແຕ່ວ່າເລື່ອງກາເຟຕ້ອງໄປປາກຊ່ອງເດ້. ໂຕນີ້ລະຈະເປັນບ່ອນບ້ານຕາກອາກາດ ບ້ານພັກຜ່ອນ. ອັນນີ້ຈະເປັນອອບຟິດຢູ່ວຽງຈັນເນາະ. ໂຕນີ້ຈະເປັນອອບຟິດຢູ່ວຽງຈັນ. ເປັນບໍລິສັດສົມເພັດຈະເລີນຊັບເນາະ ກໍ່ສ້າງ ອອກແບບເນາະ ຄົບວົງຈອນເນາະ. ຄົບວົງຈອນ. ຈະຢູ່ນີ້ເນາະ ຜູ້ໃດມີຫຍັງກໍມາປຶກສາໄດ້ເນາະ. ແມ່ນ.